ບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງ Mister Pen Channel. ມື້ນີ້ກໍມາຕິດຕາມກະແສນ້ຳຖ້ວມຢູ່ທີ່ນະຄອນຫຼວງວຽງຈັນເນາະ. ຊ່ວງນີ້ນ້ຳຂຶ້ນແຮງໆ ພີ່ນ້ອງ ກະຖືວ່າຢາກຈະບອກວ່າວິດີໂອນີ້ເປັນວິດີໂອແລກໃນຊີວິດທີ່ຂ້ອຍໄດ້ເຮັດ ເຮືອສະເທືອນນ້ຳສະເທືອນບົກ ວ່າຊັ້ນ. ເກີດມາຂ້ອຍກໍບໍ່ເຄີຍເຫັນຈັກເທື່ອເນາະ. ໃຜຊິວ່າບ້ານນອກກໍຢ່າເນາະ, ອັນນີ້ຖືວ່າເປັນຄັ້ງແລກໃນຊີວິດທີ່ໄດ້ເຫັນເນາະ. ປາ ບໍ່ໜ້າເຊື່ອວ່າຢູ່ລາວເຮົາກໍມີເນາະ. ຖືວ່າປີນີ້ນ້ຳ ຫຼັງຈາກທີ່ຫຼວງນ້ຳທາກໍເຈີໜັກມາແລ້ວ ນ້ຳລົງເນາະ. ຫຼັງຈາກນັ້ນມີການແຈ້ງເຕືອນວ່າໃຫ້ເຝົ້າລະວັງນ້ຳຖ້ວມ ມີຫຼາຍແຂວງເດ້ ນະຄອນຫຼວງເນາະ ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ທາງພາກໃຕ້ເຮົາແດ່ຄືຈຳປາສັກ. ລ່າສຸດກໍຄືນ້ຳຂຶ້ນຫຼາຍຂະໜາດເນາະ. ແຕ່ວ່າມື້ນີ້ຢາກມາອອກຄລິບກໍຄືຢາກຈະບອກວ່າຄັ້ງແລກເນາະ ທີ່ຢາກຈະມາເວົ້າວ່າລາວເຮົາກໍບໍ່ນ້ອຍໜ້າເນາະ. ກໍຖືວ່າທາງເຈົ້າໜ້າທີ່ເນາະ ທະຫານ ຕຳຫຼວດກໍເຮັດວຽກລົງຊ່ອຍເຫຼືອກັນ ແລ້ວກໍມີນ້ອງໆນັກຮຽນເນາະ ມີຫຼາຍໆໜ່ວຍງານເນາະ ລົງຕິດຕາມ ແລ້ວກໍຊ່ວຍເຫຼືອ ເຝົ້າລະວັງເນາະ. ກໍຈັ່ງໃດກໍແລ້ວແຕ່ເນາະ ຖືວ່າມັນເກີດຂຶ້ນແລ້ວ ກໍຫຼາຍໆຄົນກໍຄືຊິຮູ້ເນາະ ພາກລັດບໍ່ໄດ້ຖິ້ມ ບໍ່ໄດ້ປະເນາະ. ແລະກະທັບໜ້າກໍຄືທະຫານສຸດຍອດເນາະ. ປີນີ້ຖືວ່າເປັນອີກປີທີ່ເກືອບວ່າທຸກໆປີແຫຼະ ຖ້າມີນ້ຳຖ້ວມກໍເຫັນທະຫານໂລດເນາະ. ຖືວ່າທະຫານກໍເປັນສົມເຂົາວ່າເນາະ ຮູ້ຈັກປ້ອງກັນຊາດ ປ້ອງກັນໄພນ້ຳຖ້ວມ ຫຼັງນ້ຳຖ້ວມ ໄປໝົດເນາະ. ຈັ່ງໃດກໍຢ່າເນາະ ຄລິບນີ້ຢາກຈະບອກວ່າ ບໍ່ໄດ້ສະເພາະແຕ່ວ່າເຈົ້າໜ້າທີ່ທະຫານຕຳຫຼວດເນາະ ປະຊາຊົນ ໜ່ວຍງານ ນັກທຸລະກິດ ທຸກໆຄົນກະໄດ້ສຸມໃສ່ເນາະ ລົງໄປຊ່ວຍເຫຼືອໃຫ້ກຳລັງໃຈ ອາດຈະບໍ່ຫຼາຍເນາະ ຫາກແຕ່ວ່າມັນເປັນນ້ຳໃຈຂອງຄົນລາວ. ຄົນລາວບໍ່ຖິ້ມກັນພີ່ນ້ອງ ຂ້ອຍເຊື່ອແນວນັ້ນ ແລະຂ້ອຍກໍເຊື່ອມາຕະຫຼອດ. ເຖິງວ່າມີກຸ່ມຄົນບາງກຸ່ມອາດຈະມາເວົ້າວ່າເຂົາສ້າງພາບຈັ່ງຊີ້ ເຂົາຢາກຈະເຮັດຫຍັງກໍແລ້ວແຕ່ເຂົາ ເຂົາມີນ້ຳໃຈ ເຂົາຢາກຊ່ວຍ ມັນອາດຈະເປັນຄອນເທັນ ຫຼືຫຍັງກໍແລ້ວແຕ່ ນັ້ນຄືເຂົາຢາກຈະໃຫ້ທຸກຄົນທີ່ຕິດຕາມເຂົາໄດ້ຮູ້ວ່າ ໃນນະທີ່ນັ້ນ ມັນມີຄວາມຄືບໜ້າໄປຮອດໃສ. ຢາກໃຫ້ເຂົ້າໃຈຄືແນວນີ້. ພວກທີ່ມາຄອມເມັນກໍ ໂອ້ຍ ທັງບໍ່ໄດ້ຈັກຂີ້ໝູຂີ້ໝາຫຍັງເນາະ. ນີ້ແຫຼະເຂົາເວົ້າ ມີແຕ່ເວົ້າ ບໍ່ໄດ້ເຮັດ. ໄປເບິ່ງແດ່ເນາະວ່າເຂົາເຮັດຮອດໃສແລ້ວ. ທັງເຈົ້າໜ້າທີ່ທະຫານຕຳຫຼວດເນາະ ລົງສຸມໃສ່ ຂົນດິນເນາະ ວ່າຊັ້ນ ກັ້ນນ້ຳອຶກກະທຶກນຶກນອງເນາະ. ແຕ່ບາງຄົນກະຄືເວົ້າແຫຼະ ຄົນບໍ່ມັກພີ່ນ້ອງ ຈັ່ງໃດມັນກໍເວົ້າຄືເກົ່າ. ຈັ່ງໃດກໍແລ້ວແຕ່ເນາະ ຂ້ອຍເປມອໍແກນິກ ຢາກຈະບອກວ່າ ຢາກເປັນກຳລັງໃຈໃຫ້ໝົດທຸກຄົນເນາະ ຈົ່ງຟັນຝ່າອຸປະສັກຮອບນີ້ໄປໃຫ້ໄດ້. ສູ້ໆເດີທຸກຄົນ.